ກະໂດດແທ້. ເອົາ ເອົາເນາະ. ອັນນີ້ກໍຍັງສອນໝົດເກົ່າບໍ່? ສອນໝົດເກົ່າ. ເອີ ບໍ່ໄດ້ປ່ຽນເຈົ້າ. ໄດ້ຄຸ້ມເກົ່າ. ໂອ້ຍ ດີເດີ. ໃສ່ເປັນໜ່ວຍຫຼາຍຍັງແຊບ. ເອີ ໃສ່ຫຼາຍແຊບຫຼາຍ. ເຊື່ອແຕ່ຈັນບຸນມີຜູ້ດຽວນີ້ແຫຼະພີ່ນ້ອງ ມາຫາເພິ່ນ ເພິ່ນແກງນີ້ແຊບໆ. ເພາະວ່າເພິ່ນໃສ່ແປ້ງນົວຫຼາຍ. ຫຼັງຈາກທີມງານເຮົາເດີນທາງເຂົ້າໄປຖ່າຍຄລິບວິຖີຊີວິດຂອງເຂົາເຈົ້າຢູ່ໃນບ້ານເນາະ ນ້ຳຈະລານໃນພີ່ນ້ອງເນາະ ກໍເຄີຍໄດ້ໄປຖ່າຍຫຼາຍໆເທື່ອເນາະ ຫຼາຍໆປີຜ່ານມາ ແລະ ມື້ນີ້ມາຖ່າຍວິຖີຊີວິດຂອງອາຈານບຸນມີເນາະ. ເພິ່ນບໍ່ແມ່ນອາຈານບຸນມີຄູອາສາແລ້ວມື້ນີ້ເນາະ ເພິ່ນມີເງິນເດືອນກິນແລ້ວພີ່ນ້ອງເນາະ. ໄດ້ເງິນເດືອນຮຽບຮ້ອຍເນາະ ຜູ້ນັ່ງເຮັດຕຶກຮືຢູ່ພຸ້ນເນາະພີ່ນ້ອງ. ເອົາ ບັນຍາກາດຍາມແລງ ປາໂຕ ອາຈານບຸນມີໄປຫາເຫັດອີ່ສັງມານີ້ ຄືດຽວກະໂດດແທ້ນີ້. ອັນນີ້ເອີ້ນເຫັດບົດ ຫຼືວ່າເຫັດຂົນເອີຍ. ເຫັດບົດ ເຫັດຂົນ. ໂອ້ ແຕ່ສະໄໝເຮົາຢູ່ເນາະ ເຮົາບໍ່ໄດ້ກິນເດ້ເຫັດອັນນີ້ເດ້ ແມ່ນບໍ່? ແມ່ນບໍ່ສ່ຽວ? ກິນ ເວົ້າ ເຫັດອັນນີ້ກໍແຊບ. ແຊບບໍ່? ມັນມີລົດຊາດໄດ໋ ເຫັດນີ້ແຊບໄດ໋. ອ້ອມໃສ່ຫຍັງນີ້ຈັ່ງແຊບນີ້ ອັນໂຕນີ້? ໜຶ້ງກໍໄດ້ ອ້ອມກໍໄດ້. ຈ້ຳແຈ່ວເນາະ. ຈ້ຳແຈ່ວ ແຈ່ວສົ້ມໃສ່. ມີກະດູກໝູໃສ່ເດ້ເນາະ ຄືຊິແຊບເນາະ. ອັນນັ້ນບໍ່ໄດ້ແຊບເດີ ເຫັດໄດ້ແຊບກະດູກໝູພຸ້ນເດີ. ກະນ້ຳນົວເນາະເດ້ຊະ. ເອີ ບໍ່ແມ່ນຈະກິນເຫັດອັນນັ້ນນະ ຈະກິນ ແກງທຳມະຊາດນີ້ ແກງທຳມະຊາດ ໃສ່ນ້ຳປາແດກ ຫຼືປາແດກ ຫຼືປາຫຼ້າ. ປາຫຼ້າບໍ່? ຄົນໄທເອີ້ນປາຫຼ້າເດ້ຊັ້ນເນາະ. ພາກອີສານ ບ້ານເຮົາເອີ້ນປາແດກເດີ. ພາກອີສານເຮົາກໍປາແດກຄືກັນນັ້ນລະ. ຄົນໄທຍັງບໍ່ໄດ້ເອີ້ນ ບໍ່ຈັກເຫັດນີ້. ຈະເຫັດຄືກັນນັ້ນແຫຼະ. ແລ້ວ ວ່າເຂົາຊິເອີ້ນໄປຊັ້ນອີກ ເອີ້ນໄດໂນເສົາ. ຢ້ານ ແຖວເຮົານີ້ຊິເວີບໍ່ແມ່ນເຫັດນີ້. ເຫັດແທ້ນີ້ກະ ຢ້ານເຂົາເອີ້ນເປັນເຊື້ອໂລກ. ອັນນີ້ຫາເອງເດີ. ຫາເອງບໍ່? FC ແມ່ນຫາເອງເດີ. ອັນນີ້ອາຈານບຸນມີໄປເອົາເອງ. ໄປແປັບດຽວເດີພີ່ນ້ອງເອີຍ ບໍ່ຮອດຊົ່ວໂມງ 30 ນາທີ. ປາໂຕ ຜູ້ບ່າວອັນນັ້ນບໍ່? ຜູ້ບ່າວດຶງບໍ່? ຢູ່ໃນປ່າ ບໍ່ແຫຼະ ບ້ານດົງ ເຂົາດົງປະມານນະ. ຢ້ານວ່າ ບ້ານນອກບ້ານນາ ໂຈນກໍບໍ່ມີ ຈະເວົ້າວ່າຜູ້ບ່າວດຶງ. ຢ້ານວ່າອາຈານສັກດຶງຢູ່ປ່າ. ໄປຊິໄປດຶງໂລໆເລໆເນາະ. ໂອ້ຍ ບໍ່ປານນັ້ນຕິ. ເອົາ ຢູ່ໃນນີ້ມີຄູອາຈານຈັກຄົນຢູ່ນີ້? ຢູ່ນີ້ມິນໝົດເລີຍ. ແມ່ນໝົດເລີຍບໍ່? ແມ່ນ. ໂອ້ ອີບອງມາອີກບັດນີ້. ມັນເລີດແທ້ ສະແລນ ມີແຕ່ເລີດເນາະ ຜູ້ ແຕ່ນິຄົມເດ້. ເອີ ໂອ້ຍ ມານອນພີ້ໄດ້. ເອີ ບໍ່ໄຫວແລ້ວ. ເປັນອີ່ສັງນີ້? ເມົາຈ້າ. ເມົາໃນສະ ເມົານຳຜູ້ບ່າວຈ້າ. ປ້າ ເມົານຳຜູ້ບ່າວຈ້າ. ຕາຍແລ້ວອີບອງ. ບອງ ບອງນ້ອຍໄປ ແລ້ວປ້າອັນລະໄດ້ຊິເອົາໃຫ້ ຕາຍແລ້ວສູ. ຕາ ລົງມາແລ້ວ. ກິນຢູ່ຊິໄດ້ລະ ໄປກິນຢູ່ໃສກະເດກະໂດດແທ້. ເອົາ ເອົາເນາະ. FC ກໍຈົນຢ້ານ. ຫູເມົາ ເອີ ນອນເລີດ ເອີ ໂຕ ໂອ້ຍ ຈະເປັນເລີດນ້ອຍ. ໂອ້ຍ ງາມເດ້. ປວດຫົວປວດ ຈະໄດ້ນົມໄດ້ໄໝ ກໍຈິບຈັບໝົດແລ້ວ. ຫ້ານີ້ ຕາຍລະ ຈະເບິ່ງທ້ອງໄສ້ ໂອ້ຍ ຫ້ານີ້ ຈະນິຄົມນຳບໍ່ເອີຍ? ເຈົ້າ. ເອົາ ມາອີກບໍ່ນັ້ນກໍໄດ້ ມາເຈົ້າ ແມ່ປູນະ. ມາ ມາ ຢ່າໄປສົງຕາຍເດີ ເອີ ຢ່າໃຫ້ກູເຮັດນະ ເອີ ກູເມົາຫາ ມີດນ້ອຍຜູ້ເອົາໄດ້ ກູຄິວບໍ່ດີກູນີ້. ເອີ ເອົາ ເວົ້າໂລດມື້ນີ້ ຖ່າຍຄລິບຢູ່ນີ້. ລູກມັນຈະເປັນບ້ານຕົວ ຊິເວົ້າຄ່ອຍໆ ເມົາບໍ່ເອີຍກະ? ເອີຍ ເມົາຈ້າ. ອັນນີ້ກໍເມົາອີກບໍ່ນີ້? ປ້າ ຄົນຄືຄົນມອຍນີ້ນະໂວ້ຍ. ກິນມາແທ້ຍັງເມົາ ເລີຍ. ໄອ້ຕຸກລະຖ່າຍຄລິບຢູ່ ຄລິບກໍຢ່າລະມັນກໍຕັດ ເນາະ. ເຮົາ ບໍ່ໄດ້ຕັດແລ້ວ ເອົາລົງເລີຍ. ເປັນບ້າ ເປັນບ້າໃນບັງອັນນີ້ ເອີ ຕັດເລີຍເດີ ເອີ ຄົນຄືຄົນເມົາ. ນີ້ຄືບັນດາໝູ່ຄູ່ເຄີຍສິດສອນນຳກັນເນາະ. ເຈົ້າວ່າອີນາຍ ເອີ ເຄີຍສິດສອນນຳກັນພີ່ນ້ອງເອີຍ ຢູ່ທາງໜອງມ້າພຸ້ນແຫຼະ. ອັນນີ້ກໍຍັງສອນໝົດເກົ່າບໍ່? ສອນໝົດເກົ່າ. ເອີ ບໍ່ໄດ້ປ່ຽນເຈົ້າ. ໄດ້ຄຸ້ມເກົ່າ. ໂອ້ຍ ດີເດີ ເອີ ບໍ່ໄດ້ກິນເຂົ້າຈຽກບ່ອນເກົ່ານະຈ້າ. ຊະນີຄືເອົາເຫັດບົດຂົນ ມາເບິ່ງເຫັດບົດ. ເຫັດບົດນີ້ກິນໄດ້ຊະບໍ່? ໄດ້. ອັນນັ້ນຄືມີຂົນຄືໝອຍເຂົານີ້ ກິນຈົນແຂ້ວຂາວແລ້ວຍັງໂປ ເວົ້າໄປທົ່ວ ບໍ່ ຂ້ອຍບໍ່ເຄີຍກິນເລີຍນະ ເຫັດບົດ. ເຫັດບົດພີຫ້າ ເຫັດຫຍ້າໝອຍ ນະ ເຫັດພີລະວັນນີ້ນະ ເຫັດແທ້ມັນມີຂົນ ເຫັດບົດຂົນ. ເຈົ້າລຳຕາ ເຫັດບົດຂົນ ເຈົ້າລຳຕານເຈົ້ານະເວີຍ. ແມ່ນ ລຳຕານ ລຳຕານ. ອັນນີ້ບໍ່ ບ້ານນັ້ນເຮົາກາຍມາເຂົາເວົ້າເຫັດ ອັນນີ້ເລີຍວ່າ ເພື່ອນຈະມານັ່ງຄັນກັນແລ້ວກໍຊິນອນ ກະຕູນຕະເມີນເຂົາວ່າ. ເອີ ແມ່ນ. ເຫັດຫູລີງໄດ້ ຄັນວ່າກະຕູນຕະເມີນ ເຫັດຫູລີງບໍ່ເອີ້ນ ເຫັດຫູລີງ ຢ່າໄປສົງສານຫູລີງເປັນແບບນີ້. ບໍ່ ຊິເພິ່ນເວົ້ານະ ພາສາຊົນເຜົ່າ. ເຫັດບົດຂົນວ່ານີ້ກັນ ເຫັດບົດຂົນ ບ້ານຂ້ອຍມີເຄີຍກິນ. ບໍ່ແມ່ນເຫັດ ບໍ່ແມ່ນເຫັດ. ເອີຍ ນີ້ ຢູ່ໄທກໍມີນີ້. ເອີ ອັດເອົາຕູ້ເດີ ຕູ້ບໍ່ໄຫວເດີ ຄັກອີ່ຫຼີ ແຊບໄດ໋ນີ້ໄດ໋. ແກງແຊບໆເດີ ໃສ່ແປ້ງນົວຫຼາຍ ໃສ່ແປ້ງນົວຫຼາຍໆ ເອີ ນັ້ນແຫຼະ ແຊບ ກິນກັບຄົນເມົາເຫຼົ້າແຮງແຊບ ແຊບ. ໂອ້ ເຈົ້າແມ່ນຊາດ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ. ເອີ ແປ້ງນົວ ໃສ່ຫຼາຍ ແປ້ງນົວນີ້ລະດັບເບິນໂລນີ້ແຊບ ແຊບ. ບຸນມີເອົາໝານຂະໜາດນີ້ເນາະ. ໄປເອົາເອງໄດ້ນີ້ໄດ້ ຈັ່ງໃດ ຂໍໄດ້ເດີມາກິນ. ອີຫ່ານີ້ຢູ່ນຳຜູ້ບ່າວ ເນາະ ຂໍໄດ້ເດີ ເມືອໜອງມາ ໜອງມາບໍ່ມີ ຜູ້ກາມ່ວນນຳຜູ້ບ່າວ ຜູ້ບ່າວກັບຜູ້ບ່າວຜົວຂາວ. ຜູ້ບ່າວຢູ່ໃສ ຢູ່ເມືອງຮະ? ບ້ານຫ້ວຍທ່າ. ຫ້ວຍທ່ານາຫຼວງ ຢູ່ຫ້ວຍທ່ານາຫຼວງນີ້. ນີ້ ເລິດ ເລິດຂະໜາດເນາະ. ອັນນີ້ສູບປາກາຍເນາະ ສູບປາກິນ ສູບໄວກວ່າກູ. ວ່າງໃດ ຂ້ອຍກໍແວ່ຫັ້ນ ນີ້ ໂອ້ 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 ທີ່ຫໍພັກສ່ຽວເຈົ້ານັ້ນແຫຼະ ທີ່ຫໍພັກບໍ່ມີສ່ຽວນັ້ນແຫຼະ. ເຮືອນຂາຍເຄື່ອງ ຫຼືວ່າໄດ້ໂດນຄົນສຽງພາກກິນເຫຼົ້າເອ ສຽງພາກດັງໆນັ້ນແຫຼະ. ຮ້ອງກັນຄືຊິຕາຍ. ຄັນວ່າມາໂຫດ ພາຍັງບໍ່ເຫັນຜີຫຍັງວິນຫັ້ນ. ຄັນໃສ່ ໃສ່ສະເບົາກໍຍັງບໍ່ໄດ້ຍິນເລີຍ. ເຮີ້ຍ ນ້ຳລາຍຖືກກູເບິດເລີຍ. ໄປນອນໄປແກໄປ ໄປນອນໄປ ສະນັ້ນລະຖືກ ຊິບັດຫຼາຍເດ້ເວີຍ ຈັກໂມງມັນຈັ່ງຊິແລ້ວນີ້. ອ່ະ ກະຄ້ຽວເຮັດຊ່ອຍດຽວແຫຼະ ກະນັ່ງຕີຢູ່ບໍ່ແລ້ວລະເນາະ. ແນ່ ເຫັນບໍ່ລາຍມັນ ນັ່ງຟັງເບິ່ງເຂົາເວົ້າກໍຍັງມ່ວນເລີຍນະ. ບໍ່ກັນ ຈານີ້ຄົນມາຂັດຄໍກໍຢາກນອນນະກັນ ຂັດຄໍ ເນາະ ນອນ ວ່າ ມັນບໍ່ແມ່ນບ່ອນນອນ. ເອີ ມື້ນີ້ກູໄປນອນກໍໄດ້ຊະ. ເຮີ້ຍ ແຈ້ງການ ນ້ຳບໍ່ມີອາບ ໄປອາບນຳຜູ້ບ່າວວຽດ. ຕູ້ບໍ່ອາບ ມື້ນີ້ຕູ້ເມືອອາບໜອງມາ ມັນກໍ ມື້ອື່ນ ຮີກູກໍເມືອກແລ້ວເນາະ. ນອນ ມັນບໍ່ມີນ້ຳເນາະ ເລີຍ. ມຶງໄດ້ແລ້ວມຶງຈັ່ງເມືອ. ອ່ະ ຄົງໃຈລະຄົງເວ ເວລະຄົງໃຈ. ອີ່ບຸນມີ ມີແຂກໄປບໍ່ເມືອ ໄປເມືອ ອີ່ບຸນມີ ມີແຂກໄດ໋. ມີແຕ່ກູເມືອກໍໄດ້ ຄັນຊິມາໜອງມາກໍໄດ້ ຄັນຊິ ມັນຫຼາຍຄົນໄດ໋. ເອົາ ຊິເປັນຫຍັງ? ໂອ້ ກະຫ້ອງຈານສັນກໍມີ ຫ້ອງກູກໍມີ ປານບໍ່ເຄີຍນອນ. ປູສາດ ມີຫ້ອງ ປູສາດນອນແຖວນອກນີ້ກໍໄດ້ເດ້ ຊຸມເຮົາ ກໍບໍ່ນອນເອີຍ. ບໍ່ນອນກໍມີສັກໃໝ່ໆເອີຍ. ເອີ ເປັນຫຍັງໄປພຸ້ນ ນ້ອງຊິນອນ. ຢ່າເມືອລະ ເມົາແລ້ວຍັງຊິເມືອຢູ່. ເມົາແລ້ວຊິເມືອຫຍັງ? ຊິກິນແກ້ໄຂອີກກໍໄດ້. ບໍ່ແມ່ນຄິວໂຕ ວ່າບ່ອນອື່ນຍັງໄຄເນາະ ນີ້ນ້ອງນຸ່ງເບີ ຖ້ານ້ອງບໍ່ນຸ່ງລະເສັດ. ເສັດແລ້ວ ຖ້ານ້ອງນຸ່ງມັນເສັດ. ອ້າວ ນີ້ບັດນຸ່ງຢູ່ມັນຍາກ ຖ້າບໍ່ນຸ່ງລະມັນເສັດ. ຕາຍເນາະ ຕາຍແລ້ວເນາະ. ເສັດແທ້ໄດ໋. ເຈົ້າຄຳເຫຼືອຂຶ້ນແລ້ວບໍ່? ບັນຍາກາດຍາມແລງ ຫຼັງຈາກທີ່ເຮົາພາກັນໄປອາບນ້ຳລຽບຮ້ອຍເນາະ ມາເບິ່ງອາຈານບຸນມີເພິ່ນ ເພິ່ນຊິແກງສັງໃຫ້ກິນນີ້. ແກງເຫັດ. ແກງເຫັດບໍ່? ແມ່ນ. ເພິ່ນຊິແກງເຫັດພີ່ນ້ອງ. ໂອ້ ສະດວກສະບາຍເນາະ ໃສ່ໝໍ້ສຸກີ້ພຸ້ນໄດ໋ນີ້ພີ່ນ້ອງ. ແມ່ນຫຍັງມັນຂະຍຸນໆໆ ຕຳເນາະ ນີ້ພີ່ນ້ອງ. ອັນນີ້ເຫັດ ອັນນັ້ນເອີ້ນເຫັດອີ່ສັງນີ້? ເຫັດບົດ. ເຫັດບົດບໍ່? ເຫັດຂົນເນາະ ມັນຈະຄືເຫັດບົດເລີຍເນາະ. ຈະຄືເຫັດບົດ. ນີ້ ແກງແບບສະບາຍພີ່ນ້ອງ ໃສ່ສຸກີ້ເລີຍມື້ນີ້. ແບ່ງຂາຍໃຫ້ຫວຽດອີກບໍ່ມື້ນີ້? ແມ່ນ. ໄດ້ຢູ່ 50 ພັນ. ຕົກເປັນເທົ່າໃດວະ? ຮະ? ຕົກເປັນເງິນບາດອະນະ. ເງິນບາດບໍ່? ປະມານ 70 ບາດ ປະມານນີ້ແຫຼະ. ນີ້ເຫັດຍັງໄດ້ແກງອີກມື້ນີ້ເນາະ ເຫັດແຊບໆເດີເສຍເດີ ແກງແຊບໆໂລດ. ນີ້ ອັນນີ້ໃສ່ມານີ້ ຄັກນີ້ ໄອ້ສ່ຽວເຮັດແກງແຊບໆສູ່ກິນ ບໍ່ໄດ້ກິນຝີມືສ່ຽວດົນແລ້ວໄດ໋ພີ່ນ້ອງເອີຍ. ນີ້ ເປັນແຊເປັນສາວນີ້ພີ່ນ້ອງເອີຍ. ໂອ້ ເຄື່ອງເພິ່ນນີ້ຄົບເດ້ ຜູ້ສາວນີ້ນະ. ຫາແຕ່ແນວວ່າ ຫາແຕ່ແນວວ່າເນາະ. ຄັນເວົ້າເລື່ອງຜູ້ແຊຜູ້ສາວກໍເວົ້າກັນ ຄັນໃດ ຫົວຄັນໃດບໍ່ແຫ້ງເລີຍເນາະ. ໝົດຜູ້ໜຶ່ງໃສ່ຜູ້ໜຶ່ງ ໝົດຜູ້ໜຶ່ງໃສ່ຜູ້ໜຶ່ງ ມາຫາເພິ່ນພີ່ນ້ອງເອີຍ. ມື້ນີ້ກໍທາງເຮົາກໍມາຝາກປາກຝາກທ້ອງນຳເພິ່ນນີ້ແຫຼະ ມື້ນີ້ມາຢູ່ມານອນຢູ່ນີ້ນີ້ ທີມງານທາງເຮົາ. ໂອ້ ໃຜກໍກຳລັງຈຸ່ມໃສ່ໂທລະສັບເດ້ນີ້ ແຕ່ລະຄົນ. ວຽກໃດ ວຽກເຮົາ ເສັ້ນທາງນີ້ມີເພິ່ນເອົາຄົນອັນນັ້ນກັນ. ດີແຕ່ວ່າຍັງໂຊກດີ ຄັນສະໄໝຕອນບໍ່ຕຸກສອນແຕ່ກ່ອນນີ້ແມ່ນຈະບໍ່ມີສັນຍານອິນເຕີເນັດພີ່ນ້ອງເອີຍ. ໄຟຟ້າກໍທັງຍາກເນາະ ບໍ່ມີເນາະແຕ່ກ່ອນເນາະ ບໍ່ມີເລີຍ ປະມານ 10 ປີຄືນຫຼັງ ຕອນສະໄໝສອນຢູ່ນີ້. ແຕ່ມາດຽວນີ້ສະດວກສະບາຍແລ້ວ ໄຟຟ້າຮອດ ສັນຍານຄົບ ມື້ນີ້ໃຜຢາກໂທຫາລູກຫາເມຍກໍໄດ້ ສະດວກສະບາຍມື້ນີ້. ເອົາ ມາຊົມຝີມື ເຂົ້າເບືອ ເຂົ້າເບືອເນາະ. ເກືອລູກນົກບໍ່? ຈະແມ່ນເກືອລູກນົກ ຈົກຂີ້ແຮ່ໄປແຍ່ຫຸ້ມຄໍ ເກືອເຮົານີ້ແຫຼະ. ເຮັດນ້ຳເຂັ້ມຂຸ້ນເຂັ້ມຂຸ້ນເດ້ເຈົ້າເອີຍ ສົດນ້ຳຈວດໂລດ. ມີຜັກໃສ່ເນາະເຈົ້າເນາະ. ເອົາປາໃສ່ເດ້ ເຊື່ອມັນຈັ່ງນົວ. ເອົາປາບໍ່ໃສ່ ຊີ້ນແຫ້ງຫັ້ນເດ້ ເອົາຊີ້ນແຫ້ງຖິ້ມລົງໃສ່ນະ. ເອົາປາກໍໄດ້. ເອົາປາກໍໄດ້ ຊີ້ນແຫ້ງກໍໄດ້ເນາະ. ໃຫ້ມັນຟົດກ່ອນ. ພຸ້ນພີ່ນ້ອງ ຕູ້ເຢັນ ປາໂທ້ ໃໝ່ໄຮເອີ ຮັບປະກັນຄຸນນະພາບ. ເບິ່ງປີໜ້າຈະເບິ່ງ. ພີ່ນ້ອງ ມີຕູ້ຢອກຕູ້ເຢັນ ໃສ່ມີສັງແດ່ແນວກິນນີ້ ປາໂທ້. ຊີວິດປະຈຳວັນຂອງເພິ່ນເນາະ. ອີຫຍັງ ມະກອກ ບໍ່ແມ່ນຫົວຂ່າ. ໂອ້ ມີເບຍອີກນີ້ ພຸ້ນ ມີເບຍພ້ອມ. ໂອ້ ພຸ້ນ ຄືບໍ່ມີສັງເລີຍບໍ? ບໍ່ມີຫຍັງເລີຍ ມັນ ເຮືອນຜູ້ແຊຜູ້ສາວນີ້ ມັນບໍ່ມີແນວຊິໄປຊື້ຫັ້ນນະ. ຄັນຖ້າຊື້ ມັນຕ້ອງ ໄປຊື້ຢູ່ວິລະ ຫຼື ບົວລະພາ ຊື້ມາ ບໍ່ມີຕະຫຼາດ. ຄັນມື້ເມືອບ້ານມາລະໄດ້ຊື້ມາຢູ່ເນາະ. ແມ່ນ. ບັດຊື້ມາແລ້ວກໍປັນຜູ້ບ່າວກິນໝົດ ຜູ້ບ່າວມາຮຸ້ມກິນ. ໃສ່ເປັນໜ່ວຍຫຼາຍຍັງແຊບ. ເອີ ໃສ່ຫຼາຍແຊບຫຼາຍ ໃສ່ຫຼາຍແຊບຫຼາຍ. ເອົາ ເຮັດເລີຍ ເຮັດລົງໄປຊະ. ເຊື່ອແຕ່ຈັນບຸນມີຜູ້ດຽວນີ້ແຫຼະພີ່ນ້ອງ ມາຫາເພິ່ນ ເພິ່ນແກງນີ້ແຊບໆ ເພາະວ່າໃສ່ແປ້ງນົວຫຼາຍ. ໃສ່ແປ້ງນົວຫຼາຍແຊບຫຼາຍເດ້. ໃສ່ຫຼາຍແຊບຫຼາຍເນາະ. ເປັນໝູເປັນກິນອີກແລ້ວ. ຫຼາຍຄົນກໍຄືຊິຈຳໄດ້ອາຈານບຸນມີ ແຕ່ ບໍ່ຕຸກເຮັດຄລິບທຳອິດພີ່ນ້ອງເອີຍ ລຸຍປ່າຝ່າດົງນຳກັນໄດ໋ນີ້ ສອງສ່ຽວນີ້ ໄປຖ່າຍຄລິບເຂດບົວລະພານີ້ ຖືວ່າລຸ້ນບຸກເບີກພີ່ນ້ອງ. ເປີດສາກນະ. ເປີດສາກເລີຍ ສະໄໝ ເປີດສາກທຳອິດເລີຍ. ພາໄປເລາະເຈນັ້ນເຈນີ້ ໄປງົມຫອຍຢູ່ບ້ານໃສກໍ ຜາເກີນເນາະ ເຮົາໄປເນາະ. ບ້ານຜາເກີນ. ແຕ່ວ່າ FC ຢູ່ໄທນະ ລາວກໍຫາຢູ່ໃດ໋ ລາວນິໄສດີດີ. ບໍ່? ລາວທັກຫາຢູ່ບໍ່? ທັກ ບໍ່ ຕອນນັ້ນໄປເຮັດວຽກຢູ່ກຸງເທບເດ້. ໄປເຈີກັນບໍ່? ລາວທັກ ລາວເຫັນຢູ່ໃນກຸງເທບເລີຍ. ໂອ້ ມາເຫັນໃນກຸງເທບລາວກໍຖາມຫາ. ລາວວ່າ ແມ່ນບໍ່ອາຈານບຸນມີ ລາວວ່າຊີ້ແຫຼະ. ອັນນີ້ກໍແມ່ນໆວ່າ ໂອ້ຍ ຕິດຕາມຕະຫຼອດເດີ ລາວວ່າ. ຄັກແທ້ໃດ໋ອ້າຍນັ້ນນະ. ກັບເມຍລາວ. ກັບເມຍບໍ່? ໃສ່ແລ້ວແຫຼະ ປາແດກ ປາແດກຕໍ່ລົງໄປແລ້ວນະ. ນະ ມັນກາງດຽວ ເອົານ້ຳນີ້ໃສ່. ເອີ ນີ້ເຮົາກໍໄດ້ ເຮັດແບບທຳບ້ານນອກ ບ້ານນອກບ້ານນານີ້ແຫຼະ. ແຊບເລີຍ. ຍອດ ອາຫານດີ ອາຫານອະລ່ອຍ ອະລ່ອຍແຊບໆ ບ້ານເຮົາ ແກງໃສ່ປາແດກກໍສຸດຍອດເທົ່ານັ້ນ. ດຶງຫູລິ້ວ 3 ບາດກະບອກເລີຍຊັ້ນເນາະ. ແມ່ນ ຊີ້ນກໍບໍ່ກິນ ບໍ່ກິນເນື້ອເລີຍ. ເນື້ອນີ້ບໍ່ກິນນະ ຊີ້ນ ປະເພດຊີ້ນນີ້ບໍ່ກິນຢູ່ແລ້ວ. ມີເພິ່ນບໍ່ກິນຊີ້ນພີ່ນ້ອງ. ບໍ່ຢາກ ຖືສິນກິນເຈເພິ່ນວ່າ. ກິນແຕ່ເບຍ ກິນແຕ່ເບຍກັບຜູ້ບ່າວນ້ອຍ ບ່າວນ້ອຍກໍກິນ. ຂາດບໍ່ໄດ້ຕົວນີ້ເນາະ. ຂາດບໍ່ໄດ້ ແນວມັກ. ຖ້າສົມມຸດວ່າບໍ່ໄດ້ກິນມັນກັບຜູ້ບ່າວນ້ອຍມື້ໃດລະ ຮູ້ສຶກວ່າຫົວໃຈມັນສັ່ນໆບໍ່? ແມ່ນ ເມື່ອຍ ຫາຍໃຈບໍ່ສະດວກເນາະ ເມື່ອຍໆເນາະ. ເມື່ອຍໆ ເປັນວິນໆ ວິນໆ. ຄັນເຫັນໜ້າຜູ້ບ່າວນ້ອຍເດ້ ມີແຮງຍາວ. ເປັນ FC ວ່າ ໂອ້ ອ້າວ ຄັນໄດ້ມາຫາບຸນມີລະເຮຮາໂລດພີ່ນ້ອງ. ຄົນໃນຫ້ອງເຈົ້ານະ ມີໃຜແດ່? ອາຫານພີ່ນ້ອງເອີຍ ພຸ້ນ ຖ້ວຍເພິ່ນກໍໄຮໂຊ ຖ້ວຍງາມ ຖ້ວຍງາມ ຖ້ວຍສັກຢູ່ເດ້. ນີ້ໆໆ ເຫັນບໍ່? ແຕ່ຄົນເຮົາ ປ້າ ໜາຂະໜາດນີ້ຊັ້ນເນາະ. ເອີຍ ຄົນເຮົາກໍມີການປ່ຽນແປງແຫຼະເນາະ ເວົ້າຫຍັງກໍໄດ້. ໃບເທົ່າໃດເຈົ້ານີ້ຊື້? ໃຊ່ ວ່າໃບເທົ່າໃດ ຖ້ວຍນີ້? ຖ້ວຍນີ້ບໍ່? ເອີ ຖ້ວຍໂຕນີ້ຫັ້ນ ຄືມັນໜາຄັກ. ໂຕນີ້ໃບລະ 25 ພັນ. ໃບລະ 25 ນີ້ໃບ 10 ພັນນີ້ ໃບ 10 ພັນ. ໂອ້ ເປັນຕາຊື້ຢູ່ໜາ 10 ພັນກີບ. ຊື້ຢູ່ໃສ? ຢູ່ເມືອງເຮົານີ້ແຫຼະ. ເອີ ມີເນາະ. ເອົາອີ່ຫຼີ 99 ພັນແມ່ນອີ່ຫຼີບໍ່? ເອົາໃສ່ນ້ຳກ້ອນນະ. ມາ ມື້ນີ້ຕະລຸມບອນ ພີ່ນ້ອງເອີຍ ມາ. ເອົາໄປກິນ ເອົາໄປກິນ ກິນ ສ່ວນນ້ອຍໆກິນ. ມາໄດ້ ມາໄດ້ ຢູ່ກັບບອກຢູທູບເບີ. ວາງນີ້ກໍໄດ້ ເອົາວາງນີ້ເອົາ. ເອົາວາງນີ້ເອົາ. ວາງນີ້ເອົາ. ເຈົ້າ ອັນດອນນັ້ນເອົາໄປໃຫ້ເຂົານອນເສຍ. ເອົາກິນຕົວພີ້ຕົວ ເຂົານັ່ງເຂົານອນເນາະ. ເອົາຕົວນີ້ລະ. ເອີ ໂອເຄ ນີ້ ນອນທີ່ຢາກເອົາ. ມາ ປ້າ ຕະເບິ່ງຜູ້ສາວແກ້ເສື້ອມາເລີຍພຸ້ນ. ມາບ້ານ ເອີ ກູແທ້ກູມີເສື້ອນຸ່ງຫາ. ມາພີ່ນ້ອງ ອັນນີ້ໃສ່ຖ້ວຍໃນຫ້ອງ ເປັນຕາມ່ວນ. ນັ້ນເອົາ ເອີ ເຂົ້າໃສ່ຖ້ວຍແລ້ວຊິຖືກ. ເອີ ໃສ່ຖ້ວຍນັ້ນແຫຼະ ເອີ ມາ. ໃສ່ຖ້ວຍເອົາ ເອົາມາພີ້ ນີ້ແຫຼະ ໄປເຮັດຜູ້ດຽວໄດ້. ເອົານົມກັບຄົນນົມເວີຍ. ເອົາແບ່ງໄປ. ແບ່ງມາ. ມີເສື້ອເນາະ ເສື້ອທາງນັ້ນ ເອົາມາໄດ້ເຂົ້ານີ້ ຊິກິນແລ້ວນອນນີ້. ຈົກໃສ່ນີ້ເອົານີ້ມັນ ເສື້ອສີ ສີສົ້ມ. ເອີ ເຍີະເອົາເດີ. ບໍ່ແມ່ນແບບນັ້ນ. ໃຫຍ່ເອື້ອຍ ສີກັນສັ້ນເອົາ. ບໍ່ຫາຍດອກເອື້ອຍເອີຍ. ບໍ່ໄດ້ ບໍ່ໄດ້ ເອື້ອຍຊິລົງມືກ່ອນນີ້. ເອົາໃຫ້ເອື້ອຍລົງມືກ່ອນເດີ. ເຮັດເດີ ນ້ອງຊາຍ ຝີມືແຊບບໍ່? ນົມເວີຍ ນົມຊື່ໆເວີຍ ນົມໝາ ບ້າອີ່ຫຼີ ມັນຍາກ.